ເບິ່ງເດີ ໂຕອ້ວນໆ. ຕາແພງບໍ່ພີ່ນ້ອງ? ເຫັນບໍ່ພີ່ນ້ອງນະ ລ້ຽງງ່າຍຄືອີ່ຫຍັງ. ກາບສະບາຍດີພໍ່ແມ່ພີ່ນ້ອງເໝິດທຸກຄົນ. ມື້ນີ້ຂ້ອຍຊິມາອັບເດດໂຕອັນນີ້ໃຫ້ເບິ່ງເດີພີ່ນ້ອງ. ໂຕເຫັນຫຼັງຈາກຂ້ອຍເອົາມານະພີ່ນ້ອງ ກະມີຫຼາຍໆຄົນທີ່ວ່າ ໂອ້ຍ ດຣາມານະພີ່ນ້ອງ. ມາເບິ່ງ ດຽວຂ້ອຍຊິເກືອນົມມັນໃຫ້ເບິ່ງພີ່ນ້ອງ. ຂ້ອຍແພງໆເດີພີ່ນ້ອງເດີ. ເບິ່ງ ອັນນີ້ໂຕ ພີ່ນ້ອງເຫັນບໍ່ ເຫັນບໍ່? ໃຫຍ່ໄວໆເດີພີ່ນ້ອງ ກິນນົມເກັ່ງໆ. ອັນຍັງເຫຼືອສອງໂຕເດີພີ່ນ້ອງ ຂ້ອຍເອົາມາເໝິດ ແຕ່ວ່າມັນມີຫຼາຍຄົນຢາກໄດ້ ເຫັນຂ້ອຍເອົາລົງເພຈນັ້ນແຫຼະ ກະແຊັດມາຖາມຂໍຊື້ນຳຂ້ອຍພີ່ນ້ອງ. ໂຕໜຶ່ງກະແພງເຕີບຢູ່ ພໍດີຂ້ອຍກະຂາຍນະພີ່ນ້ອງ. ເຮັດຈັ່ງໃດຄັນບໍ່ຂາຍກະ ນີ້ ຂ້ອຍກະຢາກໄດ້ເງິນນະພີ່ນ້ອງເນາະ. ນີ້ເຫັນບໍ່ ຢາກກິນນົມເດ້ ຊ່ວງນີ້ຢາກກິນນົມແຮງໆ. ໂອ້ ຄັນບໍ່ຂາຍກະຢາກໄດ້ເງິນພີ່ນ້ອງ. ເພິ່ນຖາມຊື້ກະບັກແພງໆໜຶ່ງ. ອັນນີ້ຂ້ອຍບໍ່ຂາຍແລ້ວພີ່ນ້ອງ ຂ້ອຍຊິເອົາໄວ້ລ້ຽງ. ໂອ້ຍ ຂ້ອຍແພງໆເດ້ນີ້ ໂຕອ້ວນໆໄດ້ກິນນົມນີ້. ໂອ້ຍ ພຸ້ນນະ ຫັນເລີຍເດີພີ່ນ້ອງ. ມື້ນັ້ນຂ້ອຍເອົາມານັ້ນ ຍັງຍ່າງບໍ່ເປັນຊ້ຳ. ເບິ່ງເດີ ໂຕອ້ວນໆ ເດ້ນົມ. ຂ້ອຍຊື້ນົມ ນົມແມວ ແບບປະສົມ ແບບເປັນນ້ຳຫັ້ນນະພີ່ນ້ອງ. ແຕ່ວ່າເໝິດແລ້ວ ແລ້ວຂ້ອຍຊິເອົາແບບເປັນຝຸ່ນມາ. ມາ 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 ກິນນົມ ກິນນົມ ກິນນົມ. ຕາແພງບໍ່ພີ່ນ້ອງ? ແຕ່ກີ້ຂ້ອຍວ່າຊິລ້ຽງໝົດ ພໍດີຂ້ອຍມາແລ້ວ ຂ້ອຍກັບໄປລົງຄລິບລຽວຂ້ອຍໂລດ. ປ້າ ຄົນເບິ່ງບັກຫຼາຍໆ ແລ້ວກະແຊັດມາຂໍຊື້ຂອງຂ້ອຍນະພີ່ນ້ອງ. ຢາກໄດ້ໝົດນີ້ແຫຼະ ມີແຕ່ຜູ້ຢາກຊື້ ຂ້ອຍກະຂາຍໃຫ້ບໍ່ໄດ້ພີ່ນ້ອງ. ຂ້ອຍກະແພງເພາະຂ້ອຍ ແລ້ວຂ້ອຍກະຊິລ້ຽງສອງໂຕ. ຂ້ອຍຂາຍສອງໂຕພີ່ນ້ອງ. ເບິ່ງ ຂ້ອຍຊິປ້ອນນົມມາ. ເຂົ້າໄປລູກຫຼ້າ ເຂົ້າໄປ ເຂົ້າໄປ. ນີ້ເບິ່ງເດີ ຂ້ອຍຊິເອົານົມໃຫ້ກິນເດີພີ່ນ້ອງ. ເບິ່ງເດີ ກິນດີຄືອີ່ຫຍັງນີ້ ນີ້. ເອົາ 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 ກິນນົມ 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 ກິນນົມ. ຍັງບໍ່ເຫັນ ບໍ່ເຫັນ ບໍ່ເຫັນບໍ່? ໂອ້ຍ ດູ ດູ ເຫັນບໍ່ພີ່ນ້ອງ? ໂອ້ຍ ສະໝັກ ສະໝັກ ສະໝັກ. ເອົາໂຕນີ້ ໂຕນີ້. ໂອ້ ນີ້ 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 ຫຼຽວຂຶ້ນມາ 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 ຫຼຽວຂຶ້ນມາ. ໂອ້ ນີ້ເຫັນບໍ່ພີ່ນ້ອງນະ ລ້ຽງງ່າຍຄືອີ່ຫຍັງ. ເຈັດ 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 ໂອ້ຍ ເຮຍໃສ່ໝໍນະ. ຮະ ເຫັນບໍ່ພີ່ນ້ອງ? ໂອ້ຍ ລ້ຽງງ່າຍຊະເຫຼືອເກີນພີ່ນ້ອງ. ໂອ້ຍ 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 ມາຄາບອັນນີ້ ດູດດີໆ. ໂອ້ຍ ຄາບທັງເຫຼັກບາດນີ້ ແຂ້ວບໍ່ທັນໄດ້ປົງເດີພີ່ນ້ອງ. ຢ້ານນົມຫຼຸດປາກ. ເບິ່ງ ເອົາອອກກ່ອນລູກຫຼ້າ. ດູດ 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 ດູດ. ຫິວນົມນະ ເກືອຕັ້ງແຕ່ພຸ້ນ ແຕ່ເວັນຂ້ອຍເກືອມື້ໜຶ່ງສີ່ຫ້າເທື່ອພີ່ນ້ອງເອີຍ. ເວລາເພິ່ນຫິວແລ້ວກໍຮ້ອງແມວໆ ຄືກັນກັບແມວ. ບໍ່ໄດ້ເຂົ້າປາກ ບໍ່ຈັກເດ້ນີ້ ຄາອັນກົງອອກກ່ອນລູກຫຼ້າ. ເອົາດູດຊະ ດູດໄດ້ກໍດູດໄປ. ເອົາອອກກ່ອນປາກນັ້ນ. ໂອ້ຍ ໂອ້ຍ ມັນສະໝັກໄດ້ນີ້ ດູດຫຼາຍກໍຢາກສະໝັກ. ໂອ້ຍ ເບິ່ງເດີ ເອົາຍັງຫາຢູ່ ເອົາຍັງຫາຢູ່. ເອີ ນີ້ ເບິ່ງພີ່ນ້ອງກິນນັ້ນນະ ເປັນຕາແພງ. ເສັດ ດຽວຊິສົ່ງໃໝ່. ໂອ້ຍ ເອີຍ ຄາຍກ່ອນ ເອົາອອກປາກນັ້ນ. ເອົານີ້ ເອົາ ອັນນີ້ ເອົາຈຸດ ຈຸດ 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 ເອົາຈຸດ ຈຸດ ເອົາຈຸດ. ຈັກບໍ່ເຫັນວ່າຈັ່ງໃດວະ. ດູດ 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 ໂອ້ ນົມໝົດແລ້ວ. ໂອ້ຍ ໃຈຮ້າຍເດ້ນີ້ ດູດເອົາ ເອົາ ເອົາ ດູດເອົາ ບໍ່ໄດ້ກິນ ນົມໝົດແລ້ວ ໃຈຮ້າຍ. ເອົາ ເອົາ ອິບ ອິບ ໂອ້ຍ ໄດ້ກິນໜ້ອຍໜຶ່ງ. ໂອ້ຍ ເບິ່ງ ສົ່ງນົມກ່ອນລູກຫຼ້າ ສົ່ງນົມໃໝ່ກ່ອນ. ອອກມາ ອອກມາຂ້າງນອກດູ ອອກມາຫຼິ້ນຂ້າງນອກ. ໂອ້ຍ ໂອ້ຍ ເບິ່ງ ຈັບຄອກແກະອອກມາແລ້ວ ເບິ່ງດູເນາະ. ອອກມາພີ້. ທີແລກກໍວ່າຊິລ້ຽງໄວ້ເໝິດນັ້ນແຫຼະພີ່ນ້ອງ ແຕ່ວ່າມີແຕ່ຄົນນັ້ນມີເງິນໄດ້ຊື້ໄປກໍດີພີ່ນ້ອງເອີຍ ພວກທີ່ເຄີຍລ້ຽງສັດຫັ້ນລະ. ຜູ້ໃດແຊັດມາຂໍນຳຂ້ອຍ ເພິ່ນໃຫ້ລາຄາເອງດອກ ແຕ່ຂ້ອຍບໍ່ໄດ້ເວົ້າລາຄາ ແຕ່ຂ້ອຍມານະ ມາເຫັນແລ້ວກໍໃຫ້ລາຄາ ໂຕໜຶ່ງສອງໃບເທົ່າພີ່ນ້ອງ ກໍພໍໄດ້ໃຊ້ຫັ້ນແຫຼະພີ່ນ້ອງເອີຍ. ຂາຍໄປສອງໂຕກໍ ຄັນບໍ່ຂາຍກໍຢາກໄດ້ເງິນເພິ່ນເນາະພີ່ນ້ອງເນາະ. ຈັກຊິເຮັດຈັ່ງໃດ ການໄປຫາກໍຄືກັນເດ້ພີ່ນ້ອງ ຢູ່ອັນຕາມຊົນນະບົດ ຢູ່ໂຄກຢູ່ປ່ານີ້ ຫາອັນ ຄັນເຮົາບໍ່ເອົານີ້ກໍຄົນອື່ນກໍເອົາຄືເກົ່າແຫຼະພີ່ນ້ອງ. ຊິຈົ່ງໄວ້ກໍບໍ່ໄດ້ດອກພີ່ນ້ອງເອີຍ ການລ່າສັດ ທຸກຄົນຢູ່ຕາມຊົນນະບົດນີ້ເອົາ ເພື່ອວ່າຊິໄດ້ມີແນວກິນຫັ້ນນະພີ່ນ້ອງ ແຕ່ລະມື້. ຄັນຄືຈັ່ງຊີ້ກະຂ້ອຍກິນບໍ່ລົງດອກພີ່ນ້ອງ ຂ້ອຍກະຊິມາລ້ຽງໄວ້ ຂ້ອຍກະແພງໆໄດ໋ ບໍ່ແມ່ນຂ້ອຍບໍ່ແພງ ຂ້ອຍກະເອົາໂຕນ້ອຍມາ ຂ້ອຍກະມາລ້ຽງ. ແລ້ວບາດນີ້ຖ້າເບິ່ງ ຂ້ອຍຊິອັບເດດໃຫ້ເບິ່ງທຸກອາທິດ ທຸກອາທິດພີ່ນ້ອງ. ຂ້ອຍຊິບໍ່ໄດ້ຂາຍເດີ້ສອງໂຕນີ້ພີ່ນ້ອງ ຖືວ່າບໍ່ໄດ້ຂາຍແລ້ວ ຂາຍໄປສອງໂຕແລ້ວເດ້. ເປັນຕາແພງນີ້ ໃຫຍ່ໄວເດ້ພີ່ນ້ອງ. ຕອນຂ້ອຍເອົາມານັ້ນ ໂອ້ຍ ຍ່າງກໍບໍ່ເປັນ ແລ້ວກໍຄືຄ້າຍໆກັບບໍ່ເຫັນຮຸ່ງແຫຼະພີ່ນ້ອງ. ແຕ່ວ່າຕອນນີ້ເບິ່ງ ໄປຍ່າງ ດຽວຊິຊົງນົມໃຫ້ໃໝ່ ຍັງກິນນົມບໍ່ອີ່ມ ຍ່າງເລາະກ່ອນ. ນີ້ ເຫັນອັນນີ້ນີ້ ຂ້ອຍຖາມຫຼາຍຄົນແລ້ວວ່າ ເຫັນແຜງ ບໍ່ແມ່ນເຫັນຫາງການເດ້ພີ່ນ້ອງ ແຕ່ວ່າຫາງກະການຄືກັນຢູ່ ແຕ່ວ່າມັນເປັນເຫັນແຜງ ມັນໃຫຍ່ເດ້ພີ່ນ້ອງ. ເຫັນອັນນີ້ ຕາແພງເດ້ພີ່ນ້ອງ ບໍ່ແມ່ນເຫັນອົມເດ້ພີ່ນ້ອງເດ້ ບໍ່ແມ່ນເຫັນອົມ. ເບິ່ງໜ້າຂອງເທີ ເບິ່ງໜ້າຂອງເທີ ມາພີ້ ມາພີ້ ມາພີ້. ເວລາອັນຫິວແລ້ວກໍຮ້ອງແມວໆໄດ໋ພີ່ນ້ອງ ຄືກັນກັບແມວອັນນີ້ນະ. ໂຕກໍໜັກໆເດ້ພີ່ນ້ອງ ອ້ວນໆ ອ້ວນແຮງ. ບັດນີ້ອັນຂ້ອຍກໍຊິອັບເດດໃຫ້ເບິ່ງທຸກອາທິດ ທຸກອາທິດເດີ້ພີ່ນ້ອງເດີ້ ວ່າຕົວມັນໃຫຍ່ຂະໜາດໃດ. ຕາແພງເດີ້ພີ່ນ້ອງ. ຂ້ອຍມາກໍຍ້ອນວ່າຂ້ອຍແພງມັນແຫຼະພີ່ນ້ອງ ຂ້ອຍຊິເອົາມາລ້ຽງ. ຖ້າຂ້ອຍບໍ່ແພງຂ້ອຍກໍບໍ່ເອົາມາດອກ ແຕ່ວ່າມີຄົນນັ້ນຖາມຊື້ຂ້ອຍລະ ຈຳເປັນສອງໂຕ ພໍໄດ້ອັນເງິນໃຊ້ເນາະພີ່ນ້ອງ. ຄັນບໍ່ຂາຍກະ ອຸ້ຍ ມາ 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 ມານີ້ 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 ນີ້ ເອົາ ຊິໄປຮອດໃສ ເບິ່ງ ຂ້ອຍຊິປ່ອຍ ມານີ້ ມານີ້ດູ ຂ້ອຍຊິປ່ອຍ ໄປຮອດໃສ. ຄັນໝາເຫັນນີ້ ໝາຂ້ອຍຢູ່ຂ້າງລ່າງ ເສັດແລ້ວແຫຼວເຈົ້າເອີຍພີ່ນ້ອງ ໝາຊິຄົບ. ຍ່າງໄປເກັ່ງໆເດີ້ບາດນີ້ ຂ້ອຍຕ້ອງໃສ່ອັນນີ້ໄວ້ນະພີ່ນ້ອງ ຂ້ອຍຕ້ອງໃສ່ອັນຕຸ້ມໄວ້ນະ. ເບິ່ງ ຂ້ອຍຊິກ່ອຍນົມໃຫ້ກ່ອນເດີ້ພີ່ນ້ອງ ກ່ອຍນົມໃຫ້ໃໝ່ກ່ອນ. ເຂົ້າໄປລູກຫຼ້າ ເຂົ້າໄປ. ນີ້ຂ້ອຍກໍຊິຂັງໄວ້ ບໍ່ໃຫ້ມັນອອກນະ ຖ້າມັນອອກນີ້ໝາຊິກັດມັນ. ຖ້າເກືອແລ້ວ ແລ້ວຂ້ອຍກໍເອົາຂຶ້ນໄວ້ຖຽງນັ້ນແຫຼະພີ່ນ້ອງ. ຕາແພງບໍ່ພີ່ນ້ອງ? ຂ້ອຍຊິລ້ຽງມັນບັກໃຫຍ່ໆພຸ້ນແຫຼະພີ່ນ້ອງ ກໍມາຕິດຕາມເບິ່ງນຳກັນນະພີ່ນ້ອງນະ. ບາງຄົນກໍ ໂອ້ຍ ວ່າຂ້ອຍອີ່ຫຍັງໃຈຮ້າຍ ຂ້ອຍຊົ່ວ ເພິ່ນວ່າ. ຈັກຊິເຮັດຈັ່ງໃດລະພີ່ນ້ອງ ຊີວິດບ້ານນອກບ້ານນາ ຄັນບໍ່ເອົາກະຄົນອື່ນກໍເອົາຄືເກົ່າເນາະ. ເອົາມາຂ້ອຍກໍແພງ ແພງມັນແຫຼະພີ່ນ້ອງ ຂ້ອຍກໍຊິລ້ຽງໄວ້. ເອົາລະພີ່ນ້ອງ ສຳລັບຄລິບນີ້ກໍຂໍຈົບຄລິບລົງພຽງເທົ່ານີ້ ກໍຂໍຂອບບຸນຂອບຄຸນທຸກກຳລັງແຮງໃຈ ທຸກຄອມເມັນ ທຸກການຕິດຕາມຮັບຊົມເດີ້. ພໍ້ກັນຄລິບໜ້າ ສະບາຍດີ ສະຫວັດດີຄັບ.